Arti hala nak? Hala rtưng. Hala rtưng. Bai rtưng. ຊິເລາະໝູ່ບ້ານກໍມີ ໃຊ້ໝາກເຜັດ. ສາວເສີຄົນສວຍ ມື້ນີ້ມາເບິ່ງສູດນ້ອງເພິ່ນອາບນ້ຳ ເພິ່ນໃສ່ສູດໃບໄມ້. ຂະດອງ 50 ລ້ານເດີ. ພາສາບ້ານຂ້ອຍ. ໂອ້ໂຫ ບໍ່ຄ່ອຍເລີ່ມບໍ່ໄວ້ໃຈເຈົ້າ. ບໍ່ໄວ້ໃຈຂ້ອຍບໍ່? ມື້ນີ້ມາຢ້ຽມມາຢາມສາວສຸກຄືເກົ່າພີ່ນ້ອງເອີຍ. ມາມື້ນີ້ມີສີ່ສາວ ມີແຕ່ສາວຈົບໆງາມໆ ສາວບ້ານພູໄທ ແຕ່ຊົນເຜົ່າມັງກອງພີ່ນ້ອງເອີຍ. ມັນແປກເລີຍມາໝູ່ບ້ານນີ້ພີ່ນ້ອງ. ຕອນນີ້ນ້ອງໆກໍຊິຕຳໝາກແຕງພີ່ນ້ອງເອີຍ. ໝາກສຸກບໍ່ມີ ໝາກຫຸ່ງ ໝາກສຸກ ມີ ບໍ່ຫ້ອງເລີຍຍາວເອີຍ. ເຂົາເຮັດຫຍັງອັນນັ້ນນະ? ໂຕໜ້າຕາ ອັນນີ້ ແລ້ວໂສດອະລວງເລີຍ ໂຕໜ້າຕາດົງຫຍ້າ. ບໍ່ ມຶງໃໝ່ບໍ່? ໃໝ່ ເກີດມື້ເອ ເກີດມີມັກບໍ່? ໂອ້ຍເນາະ. ເອົາ ທຸກຄົນ ມື້ນີ້ຕາມຕິດວິຖີຊີວິດສາວລາວ ສາວສຸກຄົນສວຍ ເພາະວ່າດົນແລ້ວບໍ່ໄດ້ໄປຫາໄປຢ້ຽມໄປຢາມນ້ອງ ນ້ອງຄາວຽກຫຼາຍ ດຳນາ ເສຍຫຍ້າໃຫ້ທຸກຄົນເລີຍ. ມາມື້ນີ້ນ້ອງກໍຊິເຫງົາໆເດ້ ເພາະວ່າສາວຫ່າງໄປປະໄປແລ້ວ ເອົາຜົວແລ້ວທາງສະຫວັນນະເຂດ. ສາວຫຍັງ? ສາວຫ່າງສາວລ້ານ. ໂອ້ ສະແດງວ່າເຈົ້າມາທາງນີ້ຫຼາຍຮອບແລ້ວເນາະ. ໂອ້ ຫຼາຍເທື່ອຢູ່ແລ້ວ. ໂອ້ ມາຄັ້ງແລກສາວສຸກໜີເຂົ້າປ່າ. ແມ່ນບໍ່ສາວສຸກ? ຖາມໂລດ. ແມ່ນບໍ່? ຈັບເດັກນ້ອຍບໍ່? ເຄີຍບໍ່ຫາດາວເລີຍ. ນ້ຳປອມປວນລະ ຕະເບີນ ຕູ້ໄດ້ນົກ ປຶດ ຊື່ທາງຕູ້ ນະເລີຍ ອີຫຍັງກະຫູຢາກກິນເລີຍ ຕະເບະຕູ້. ອໍ ທາງນັ້ນເນາະ ເວົ້າ ເງຍມາແລ້ວກໍບໍ່ເງຍສູງ ນ້ອງເງຍນຳປະຜູ້ຊ່ວຍ ຜູ້ຊ່ວຍໄປແລ້ວລະ. ອໍ ຈາດຈູ ເບື່ອໜ່າຍໂປຣຍບໍ່? ໂປຣຍຊ່ວຍສັງ ດົງນາວ ຕະດາງ ມີຄົນເສຕະດາງ ເດີເສກໍດັກແຍງຕະບາ ລົງມາເລີ ອາເລີເຈີອາຍເນາະ. ກະແມ່ເປີດສູງ ແປເດີທຸກຄົນເດີ. ມັນເຕົ້າແລ້ວນະຮັບຕອນ ອາກາ ອໍ ໄປງານດອງໃຜ? ໄປສົ່ງໝູ່ເອົາຜົວ. ໂອ້ ດຽວກະມື້ອື່ນມື້ຮືກະສາວສຸກອີກແຫຼະ. ມື້ສາວສຸກກະໄປສົ່ງພຸ້ນລະ ບ້ານສະກີ ບ້ານສະກີພຸ້ນ. ປາດໂທ້ ແມ່ນບໍ່ສາວສຸກ? ຄືບໍ່ເອົາໃນມັນອອກສາວສຸກ? ແລ້ວທາງນັ້ນພາສາຂະເໝນແລ້ວທຸກຄົນເລີຍບໍ່ເຂົ້າໃຈ. ເປັນພາສາທ້ອງຖິ່ນ. ແມ່ນ ແລ້ວ 5 ມື້. ໂອ້ ໂອ້ຍ ໂສດໄດ້ 5 ມື້ນີ້ ໂສດໄດ້ 5 ມື້. ໂອ້ຍ ສ່ວນຂ້ອຍຫາກະໂສດ 1 ຊົ່ວໂມງນີ້ ໂສດບາງມື້. ອີຫຍັງ ສາວສຸກແຊບບໍ່? ເຫັນເຈົ້າກິນເອົາ ກິນເອົາຜູ້ດຽວ. ໂອ້ ສ່ວນ ທຸກຄົນ ໝູ່ກໍລໍຖ້າພີ່ນ້ອງ ມາເມື່ອໃດສາວສຸກກໍ ໂອ້ຍ ພີ່ນ້ອງ ເຮັດຫຍັງກໍກິນ ຈະຢູ່ຮ່ວມກັນໃນກາງເວັນເນາະ ຈະຢູ່ຮ່ວມກັນ. ແມ່ນ ສາວສຸກ ສາວແຕ່ ສາວອາ ສາວອີຫຍັງເນາະ ຜູ້ໜຶ່ງລືມອີກແລ້ວ ສາວວອນ ສາວວອນ ສາວວອນ. ໂອ້ຍ ບ່າວໄຊກໍເປັນຄົນລືມງ່າຍຊະດ້ວຍອະ ຈຳຊື່ບໍ່ຄ່ອຍເກັ່ງອະທຸກຄົນ. ຮະ ແນ່ລະ ເຢັນລະ ດົງປືດແນ່ ດົງແນ່ລະ. ເຂົ້າມາບັດນີ້ແລ້ວ ແລ້ວ. ເອົ້າ ເຂົ້າມາຈ້າ. ເຄີຍກິນບໍ່? ບໍ່ເຄີຍ ບໍ່ເຄີຍ ກໍຈະຊີມຄັ້ງແລກໃນຊີວິດແລ້ວແຫຼະນີ້. ຖ້າຈະກິນໄປແລ້ວ ບ້ານນີ້ບໍ່ມີຫ້ອງນ້ຳເດ້. ອາໂຢ ເອົາເດ້ ບ້ານນີ້ຕົວໃຜຕົວມັນລະບາດ. ເອົາ ເອົາ ໝາກແຕງຫຍັງນີ້ນະ ລືມແລ້ວ ແກນແດ່ ພາສາບ້ານຂ້ອຍເອີ້ນ ແກນແດ່ບໍ່? ພາສາບ້ານຜູ້ໄທເອີ້ນແກນຢວງ. ແມ່ນ ຄືກັນເນາະ. ຄືກັນບໍ່? ເຂົາເອີ້ນຄືກັນ. ເອົາ ທຸກຄົນ ລອງເບິ່ງຝີມືສາວສຸກຄົນສວຍ. ມາເດີຈ້າ ກິນກັບສາວລາວມື້ນີ້ພີ່ນ້ອງ. ມັນຈະເປັນແນວໃດທຸກຄົນ? ສີມືສາວສຸກ. ບໍ່ມີຂີງບໍ່? ຕຳບັກແຕງ. ຕັ້ງວ່າຈັ່ງໃດ? ເນາະ. ແຊບຫຼາຍ ແຊບຫຼາຍ. ບັກແຕງຫຍັງມັນຄືປ່ຽວ? ສົ້ມເນາະ. ສົ້ມ. ມັນກະແລ່ນສົ້ມລະ. ປານນັ້ນແລ້ວນະ ດັງແຕ່ດີໆ ດົງກະເທີນ. ເອົາ ພີ່ນ້ອງເອີຍ ແຊບຫຼາຍ ແຊບຫຼາຍ. ມາເດີ ມາກິນ ອັນນ່າ ສົ້ມຕຳໝາກແຕງກັບສາວສຸກ ສາວແຕ ສາວອາ ເຮົາວອນ ສາວຜູ້ໄທ ບໍ່ແມ່ນສາວຜູ້ໄທ ບ້ານຜູ້ໄທ ເມືອງນອງ. ຖ້າຢາກກິນແບບນີ້ກໍມາທີ່ນີ້ ກິນແນວແປກໆ ສ່ວນບ່າວໄຊກິນເບິດ ແນວບ່າວໄຊບໍ່ເຄີຍກິນກໍໄດ້ກິນເບິດຫັ້ນນະ ໄດ້ຊີມທຸກຢ່າງ. ຊີມແລ້ວເປັນຈັ່ງໃດ? ກິນໄດ້ຄືກັນເນາະ. ແມ່ນ. ລອງທ້ອງຄືກັນ. ບາງຄົນກໍວ່າກິນບໍ່ໄດ້ເນາະ ມັກຄືກັນໝົດ. ເຂົາແກງໝາກແຕງກວາໃຫ້ກິນກໍກິນໄປແລ້ວ. ແຊບໆ ພີ່ນ້ອງ. ເອມບໍ່? ໂອ້ ແອມເນາະ ບໍ່ແມ່ນເອມເດ້ ເອມແມ່ນບ້ານເຈົ້າເນາະ. ຈ້າ. ຈ້າ ບໍ່ແມ່ນ. ຈ້າກະໂດຍ. ໂອ້ ແອມ. ກິນເດີເອເດີ ຕອນແລງກໍໄປອາໂລດ. ເອົາ ມັນສົ້ມຫຼາຍເນາະ. ເຈົ້າໃສ່ຫຍັງສາວສຸກ? ໃສ່ໝາກນາວ. ມັນແມ່ນໃສ່ໃຈບໍ່? ເຈົ້າບໍ່ໃສ່ໃຈຢູ່ນີ້ ຈະພໍສົ້ມ. ໃສ່ໃຈແລ້ວມັນຈຶ່ງສົ້ມ. ຍັງບໍ່ໄດ້ກ່ຽວເຂົ້າບໍ່ ສາວແຕ? ເຂົ້າສຸກແລ້ວ. ໄຂ່ສຸກແລ້ວ? ຍັງ. ຮູດເອົາເນາະ ຢູ່ພີ້ເນາະ. ສາວສຸກ ເປັນຫຍັງເຈົ້າ ມື້ໃດມີແຕ່ຈົ່ມເຈັບທ້ອງ ເປັນຫຍັງ? ຮະ? ເຈົ້າເປັນຫຍັງ? ຜູ້ບ່າວສັບທ້ອງເຈົ້າ ແມ່ນບໍ່? ແມ່ນບໍ່ ສາວສຸກ? ແມ່ນຜູ້ບ່າວລັກສັບທ້ອງ. ມື້ໃດມີແຕ່ຈົ່ມເຈັບທ້ອງ. ໂອ້ຍ ພີ່ນ້ອງເອີຍ ເພາະວ່າຢ້ານນ້ອງກິນສົ້ມຄູ່ມື້ ຄູ່ມື້ບໍ່? ເບິ່ງພີ່ນ້ອງ ນ້ຳທີ່ເຂົາເຈົ້າຕັກກິນ ເຫັນບໍ່? ອັນນີ້ຈະເປັນນ້ຳສ້າງ ນ້ຳຫ້ວຍ ນ້ຳບາດານ ທຸກຄົນເອີຍ. ເຂົາເຈົ້າກໍຕັກກິນແບບໝູ່ບ້ານນີ້. ນ້ຳບາດານເນາະ. ເອົານ້ຳບາດານເລີຍ. ນ້ຳສ້າງ. ຕັກຢູ່ໃສ? ໃສນ້ຳສ້າງນະ? ຄົນທາງຝັ່ງເອ ຢູ່ເຊລະນອງບໍ່? ໝ່ອງຫ້ວຍໃຫຍ່ນະ ແມ່ນບໍ່? ມີຫ້ວຍເດ້ນະ. ໂບລານ ວິຖີຊີວິດແບບດັ້ງເດີມ. ແມ່ນ. ນ້ຳສະຜົມແບບໂບລານເນາະ ສາວເສີດເນາະ. ສູດເພິ່ນ. ແມ່ນເດ້. ຫຍັງອີກ? ໃບຫຍັງນັ້ນນະ? ກະເລຍມາມ. ໃບຫຍັງ? ບໍ່ໄດ້ຄັນບໍ່ນີ້ບໍ່? ເບິ່ງ ໃບຫຍັງເບິ່ງ? ໃບມະຂາມ. ໂອ້ ພີ່ນ້ອງ ມັນອອກສົ້ມໆ ເບິ່ງ ກິນໄດ້ ບໍ່ແມ່ນກິນໄດ້ ຄັດນີ້. ໃບລະຕຶກ ໃບລະຕຶກນະ. ໃບຫຍັງເຈົ້າ? ລະຕຶກ. ກໍຄືກັນ ກໍຄືກັນ ແຕ່ເຮົາບໍ່ຮູ້ດອກວ່າເປັນໃບຕົ້ນຫຍັງ. ໂອ້ ກົກມັນຄັນອີ່ຫຼີ ເປືອກມັນກໍຄັນເດ້. ເຂົາໃສ່ຫົວລະ ເຂົາລ້າງໜ້າ ລ້າງໜ້າ ໃຫ້ມັນຂາວ ດ້ວຍໄມ້ເດ້ ໃຫ້ມັນຂາວນະ. ເບິ່ງນີ້ເຂົາລ້າງ ບາດນີ້ເນາະ ສູດແບບໂບລານເລີຍ. ໂອ້ ບໍ່ໄດ້ຄັນບໍ່? ໃບລະຕຶງ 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 ຕະເບິນຊອຍ ຕະເບິນຊອຍ ແຕ່ວ່າບໍ່ຄັນ. ປາ ຫຼາຍເລີຍເນາະ ເຈົ້າກຽມໄວ້ເນາະ. ເບິ່ງນີ້ທຸກຄົນ ເຕັມຕະກ້າເລີຍ ເຕັມເລີຍກະຕ່ານີ້ ໃບລະຕຶງ ເຫັນບໍ່? ວິດສູດສາວລາວອາບນ້ຳ. ໂອ້ຍ ພີ່ນ້ອງເອີຍ ແບບເດີມໆເລີຍ. ວ່າຈະໃຊ້ຈັກມື້ໃບນີ້? ສອງສາມມື້ ສອງສາມມື້. ເຈົ້າໄດ້ສູດມາແຕ່ໃສ? ເກັບເອົາ. ໃຜພາເຈົ້າເຮັດ? ໂອ້ ທຸກຄົນເດີ ມັນແນວແປກໆ ວ່ານັ້ນນະ. ບໍ່ໄດ້ຄັນບໍ່ ສາວເສີ? ສະເພາະສິວຍັງບໍ່ຂຶ້ນເນາະ. ບໍ່ ຄັນເຮົາທານີ້ສິວບໍ່ຂຶ້ນບໍ່? ບໍ່ຮູ້ເດ້ ບໍ່ຮູ້. ນ້ອງເຄີຍໃສ່ຕະຫຼອດບໍ່? ຜູ້ສາວໝູ່ບ້ານນ້ອງຫຼາຍໆຄົນເຂົາເຈົ້າເຄີຍໃສ່ແບບນີ້ບໍ່ນ້ອງ? ບາງຄົນກໍໃສ່ນະ. ອໍ ບາງຄົນມັກກໍໃສ່ເນາະ. ເ ຈົ້າຮູ້ມາແຕ່ໃສ ສູດແບບນີ້ນະ? ອາຍະບອກ. ອາຍະບອກ. ໂອ້ ແມ່ເຖົ້າບອກ. ສະໄໝແຕ່ແມ່ເຖົ້າກໍຄືຕ້ອງໃສ່ແບບນີ້ເລີຍ ລ້າງໜ້າ. ບໍ່ຈະຊິວບໍ່ຂຶ້ນເນາະ. ເບິ່ງແວ່ນຕະຫຼອດບໍ່? ຍິງແວ່ນຕະຫຼອດເນາະ. ເພື່ອແບບວ່າ ບໍ່ໄດ້ມັນເປື້ອນເອົາອີກ. ແມ່ນ. ໃສ່ຕໍ່ອີກ ເບິ່ງນີ້. ເນີ້ຍທຸກຄົນ ບໍ່ໄດ້ໃສ່ ບໍ່ໄດ້ເບິ່ງ ອັນນີ້ກໍຄືໃບໃໝ່ ນ້ອງບໍ່ໄດ້ໃສ່ສະບູເດ້ເນາະ. ເອົາໃຫ້ເຂົາເບິ່ງ ເຂົາບໍ່ເຊື່ອ. ມັນເປັນໃບໃໝ່ເດີທຸກຄົນເດີ. ເຂົາໃສ່ບໍ່ໄດ້ຂີ້ຕົວະ. ຄືເຈົ້າບໍ່ໄດ້ຂະເຍົາບໍ່? ເຈົ້າຂະເຍົາຕິ? ນ້ອງເຂົາ ໄມ່ ຂະເຍົາໃຫ້ມັນໝຸ່ນ ແລ້ວກໍທາໃສ່ໜ້າ. ຢ້ານແຕ່ເຈົ້າຜູ້ຊາຍນີ້ແຫຼະເຂີນເຂົານະ. ມັນເປັນປະເພນີບ້ານເຮົາ. ແມ່ນ ເພາະວ່າສ່ວນຫຼາຍກໍເຂົາບໍ່ໄດ້ອາບຫ້ອງນ້ຳ ບໍ່ມີຫ້ອງນ້ຳ ບໍ່ໄດ້ອາບນ້ຳກາງແຈ້ງຕັ້ງແຕ່ນ້ອຍ. ຕ່າງໝູ່ບ້ານອາບນຳກັນໄດ້. ແມ່ນ ຜູ້ຊາຍກັບຜູ້ຍິງອາບນຳກັນຍາມມື້ແລງ. ສະແດງວ່າເຈົ້າບໍ່ໄດ້ຕິດຕາມຂ້ອຍແລ້ວອັນນີ້ນະ. ເຈົ້າຕ້ອງຕິດຕາມຂ້ອຍໄວ້ເດີ ເຈົ້າຈະໄດ້ຮູ້ວ່ານ້ອງໆເຂົາໃຊ້ຊີວິດແບບໃດນະ. ອໍ ຂອບໃຈເດີ. ສາວ ເອີ້ນ FC ແດ່. ເບີຍເດີເດີ. ເບີຍເດີ ຮາລາ. ເບີຍເດີເຢີເດີ. ອາເຕຍຮາລານະ. ຮາລາລະຕຶງ. ລາລະຕຶງ ໃບລະຕຶງ. ຈັກໃບຫຍັງທຸກຄົນເອີຍ ເພາະວ່າເປືອກມັນຄັນເລີຍເດ້ ເວລາເຮົາເລື່ອຍເຮັດ ເຮັດແປ້ນບໍ່ ເຮັດເສົາເຮືອນບໍ່ ມັນຄັນອີ່ຫຼີ. ເຈົ້າເຄີຍເລື່ອຍ? ເຄີຍເລື່ອຍ. ກົກມັນໃຫຍ່ບໍ່? ໃຫຍ່ ໃຫຍ່ກໍມີ ນ້ອຍກໍມີ. ສາວລາວເຫລອຄັບ? ແມ່ນຄັບ ສາວລາວເດີຄັບເດີ. ສາວເຜົ່າບາງກອງ. ຜູ້ຊາຍກໍໃສ່ໄດ້ເນາະ ໃບລະຕຶງເນາະ. ດຽວບຸນຕາຕ້ອງໃສ່ແລ້ວແຫຼະ ມື້ແລງ. ໂອ້ຍ ຄັນອີ່ຫຼີເດ້. ຄັນບໍ່? ສະແດງວ່າສະເຊີະຊິນແລ້ວ. ອັນນີ້ ຄັນໃສ່ທານີ້ແລ້ວເປັນໜ້າແດງເລີຍເດ້. ມັນບໍ່ເຂົ້າຕາບໍ່ສະເຊີະ? ສະແດງວ່າຊິນແລ້ວ. ທັກທາຍສະບາຍດີຍາມເຊົ້າໆ ແຕ່ບໍ່ໄດ້ເຊົ້າດອກ. ໂຕອອນກະເຊົ້າຍົມເດີ. ເອີ ທາໃຫ້ມັນແດງບໍ່? ທາໃຫ້ມັນແດງ. ບໍ່ໄດ້ໃສ່ສະບູເລີຍ. ອ້າວ ຍັງໃສ່ສະບູຢູ່. ສະບູໃສ່ຕຳຫຼັງ. ໃສ່ຕຳຫຼັງເນາະ. ໂອ້ ສູດແບບບໍ່ເຄີຍໃຜເຫັນ ບໍ່ໃສ່ກໍບໍ່ເຫັນ ຄັ້ງແລກທີ່ໄດ້ເຫັນ. ອັນນີ້ແບບສູດແບບເດີມໆເລີຍ ຍັງບໍ່ລືມບໍ່ປະ ບໍ່ຖິ້ມບໍ່ປະ. ແມ່ນ ຂະໜາດສະຫົວກໍບໍ່ໃສ່ຢາລອງຫົວ. ໃສ່ ໃສ່ນ້ຳແຊ່ເຂົ້າເອົາ. ເຢັນເນາະ ອາບນ້ຳຕອນເຊົ້າສົດຊື່ນ ສົດຊື່ນເລີຍແຫຼະ. ຍັງປຶດ ບໍ່ໄດ້ໄປນຳເຂົາອັນນັ້ນບໍ່? ອາໂບ ແມ່ນເນີມເປີ. ສະຫວັດດີຄັບ ບ່າວໄຊ ໂດຍ ສະບາຍດີ. ເປັນຈັ່ງໃດເນາະ ອ້ວນ ສະບາຍດີເດີ. ຂອບໃຈຫຼາຍໆທີ່ແວະມາ. ນ້ຳສ້າງບໍ່ນີ້ບໍ່ ມັນອອກນີ້ບໍ່? ນ້ຳກັອກ ດອກກັອກ ດອກກັອກ. ເອົາ ອາບແຍງ ອາບແຍງເດີ. ໂອ້ ງາມຫຼືບໍ່ງາມ? ເບິ່ງ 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 ໃສ່ແລ້ວ ເບິ່ງໜ້າຕາເຈົ້ານະ ແດງ ໃສ່ແລ້ວເດ້ ມັນເປັນເລີ່ມແດງແລ້ວ ຈະໃສ່ໃບໄມ້ນັ້ນເດ້ ເລີ່ມ ເລີ່ມແດງແລ້ວທຸກຄົນເອີຍ. ສະເພາະນ້ອງເຄີຍໃສ່. ຈະທ່ຽງແລ້ວ ໂອ້ ຈະທ່ຽງແລ້ວບໍ່? ຍັງ ຫາກະ 11 ໂມງ ຍັງບໍ່ທັນໄດ້ທ່ຽງ. ມື້ນີ້ແດດ ແດດເດີທຸກຄົນເດີ. ໄດ້ຫາໜໍ່ໄມ້ຫຼືບໍ່ ສາວເສີ? ໄດ້ຫຼາຍບໍ່? ແຕ່ວ່າຖ້າບ່າວໄຊມາເດີວ່າ ດີແລ້ວເຂົາບໍ່ມາແຕ່ເຊົ້າ ມາແລ້ວບໍ່ທັນເຈົ້າຄືເກົ່າ. ວ່າບ່າວໄຊມາແຕ່ເຊົ້າເດີ ໄປຫາໜໍ່ໄມ້. ໄປກັບໃຜ? ກັບສາວເຊັກ. ສາວເຊັກ ໄປແຕ່ເຊົ້າເລີຍ. ໄປທາງໃດອີກ? ຊິເລາະໝູ່ບ້ານ. ຊິເລາະໝູ່ບ້ານກໍມີ. ໃຊ້ໝ່ອງປິດນ້ຳ. ໂກນເອົາປິດເດີ. ໂກນເອົາປິດ. ເອົາອັນນີ້ເລີຍນະ ເອົາອັນນີ້ບໍ່ພາເລີຍ. ເອົ້າ ມີຄົນຢູ່ເຮືອນເລີຍ. ວ່າບໍ່ປິດ. ປິດກ່ອນເດີ. ຢູ່ແຂວງໃດ? ຊື່ຊ່ອງບ່າວໄຊສະຕູດິໂອເດີ. ແມ່ນ ອັງກິດກໍໄດ້ ໄທກໍໄດ້. ພາສາອັງກິດ ບ່າວໄຊສະຕູດິໂອ. ໂອ້ ເອົາກ້ອນຫີນເນາະ. ແມ່ນຄັບ. ສິ່ງທີ່ປະບໍ່ໄດ້ກໍຄືກ້ອນຫີນທຸກຄົນ. ສາວລາວເຂດນີ້ເບິ່ງນີ້ພີ່ນ້ອງ ເຈົ້າເອົາເຂດຫີນຖູແຂນຂາ. ຂັດອີ່ຫຼີເດີ. ເອີ ຄັກເລີຍເຈົ້າຂັດເນາະ. ເມື່ອຍຫຼາຍເນາະ ສາວລາວອາບນ້ຳ. ແມ່ນ. ມີຫຼາຍແນວ ມີຫຼາຍປະເພດ ເພື່ອຢາກໄດ້ຄວາມສວຍ. ຈັກຊົ່ວໂມງຈັ່ງຊິພໍ? ຄັນວ່າໄປງານດອງນີ້ ຂ້ອຍຖ້າເຈົ້ານີ້ບໍ່ແຮງ ເຂົາເຈົ້າອາບນ້ຳ. ອີ່ຫຼີ ເຂົາເຈົ້າບອກວ່າ ເຮີ້ຍ ວ່າຊັ້ນ. ແລ້ວດຽວຍັງມີອີກ ໃໝ່ໆອີກ ຈັກໜ້ອຍໄປເອົາອີກ. ແບບໃດອີກ? ແບບຕຶງຊາ. ເຈີເລີຍ ມັນໄປນະ. ອັນຢາກອາບນ້ຳເດ້ຜູ້ສາວ ເອີ້ນແດ່ ມາ. ຢ່າເດີ ໄປເດີ ເດີ FC. ນີ້ ມາເດີ ມາເດີ ເຂົາບອກພາສາອັງກອງນະ. ຕິດຕາມທັງສອງຄັບ ທັງສອງຊ່ອງຄັບ ບ່າວໄຊກັບບ່າວບຸນຕາ. ໂອ້ຍ ຂອບຄຸນຫຼາຍໆຄັບ ທີ່ສະໜັບສະໜູນຄັບ. ສາວເຊັດອາບໄວກ່ອນເນາະ ເຂົາຢູ່ໃນເມືອງເລີຍ. ສາວເຊີ ບໍ່ແມ່ນວ່າສະບາຍດີ ສາວເຊີ. ສະບາຍດີ. ນີ້ ສະບາຍດີ ສາວເຊີຄົນສວຍ. ມື້ນີ້ມາເບິ່ງສູດນ້ອງເພິ່ນອາບນ້ຳ ເພິ່ນໃສ່ສູດໃບໄມ້ ຂະດອງ 50 ລ້ານເດີ. ມາແຕ່ງເອົາໂລດ ແຕ່ບ່າວໄຊນີ້ບໍ່ໄດ້ດອກ ບໍ່ມີເງິນ. ບໍ່ມີເງິນແຕ່ງ. ໃຫ້ລະລາ ໃຫ້ລະລາ. ໃຫ້ຂ້ອຍ ໃຫ້ເຈົ້ານີ້ຊິໃຫ້ຂ້ອຍ. ໂອ້ ຄັກແທ້. ຄືທີ່ນີ້ມີທຸກຄົນເນາະ ຖູ ສະເພາະຈະຖູຕະຫຼອດ ເຈົ້າຈຶ່ງບໍ່ມີຄົນແຂ່ງ. ເງິນໄທກໍ 87,000 ເດີຄັບ. ໝົດແລ້ວບໍ່? ໃບຕຶງໆເຈົ້ານະ ຂ້ອຍຢາກໃສ່ຄືກັນເດ້. ໝົດແລ້ວ ໝົດແລ້ວ. ລ້າງໜ້າດ້ວຍໃບຕຶງ ໆ ໃບຕຶງເນາະ ໃບຕຶງ. ໄປເອົາຢູ່ໃສ? ຢູ່ປາຣີ ຢູ່ປາຣີ ຕາມປ່າເນາະ ເລາະຫາຕາມປ່າ. ຕະກີ້ນີ້ໄປຫາໜໍ່ໄມ້ ເພິ່ນກໍເກັບມາເລີຍ. ແມ່ນ. ໂອ້ ໃບຕຶງ ຂອງມັນຄືຊິໃຫຍ່ເນາະ. ເບິ່ງຈາກຝັ່ງໄທເດີ. ໂດຍ ຂອບໃຈຫຼາຍໆເນາະທີ່ສະໜັບສະໜູນ ມາອັບເດດວິຖີຊີວິດຊາວລາວ ການດຳລົງຊີວິດແບບດັ້ງເດີມ. ທຸກຄົນຢ່າໄປຄິດອີ່ຫຍັງຫຼາຍເດີ ມາອັບເດດໃຫ້ທຸກຄົນໄດ້ເບິ່ງຊື່ໆ. ກໍຂອບໃຈຫຼາຍໆທີ່ແວະມາ ທີ່ແວະມາສະໜັບສະໜູນ ແລະ ໃຫ້ກຳລັງໃຈ. ມາອັບເດດວິຖີຊີວິດຊາວລາວເລີຍ ກິນຢູ່ຈັ່ງໃດແບບໃດຫັ້ນນະ. ກໍອາບນ້ຳຊີ້ແຫຼະ ບໍ່ມີຫ້ອງນອກຫ້ອງນ້ຳ. ໝູ່ບ້ານເຂົາເຈົ້າກໍວ່າງໆມາທ່ຽວຝັ່ງໄທນະຄັບ ຢູ່ອັນນ່າ ກາລະສິນ. ໂອ້ ແມ່ນບໍ່ຄັບ? ພໍດີວ່າບ່າວໄຊກໍຊິໄປໄທແລ້ວແຫຼະ ປະມານວັນທີ 20 ປາຍ. ເຄີຍຂ້າມມຸກດາຫານ. ໄດ້ແລ້ວບໍ່? ເປັນຈັ່ງໃດເບິ່ງໜ້ານະ ທີ່ລ້າງ ໜ້າກໍຂາວ ໃບຕຶງໆ. ໂອ້ ໜ້າໃສເດ້ທຸກຄົນ. ນີ້ ໃສດີເດ້ ເຊີໆ. ປາ ແຕ່ລະມື້ເຈົ້າລ້າງໃບນີ້ຕະຫຼອດເລີຍບໍ່? ໂອ້ ຕອນແລງກໍລ້າງ ຕອນເຊົ້າກໍລ້າງ. ໃສອີ່ຫຼີທຸກຄົນ ມັນໜ້າຕາເລີ່ມແດງແລ້ວທຸກຄົນ ເພາະວ່າສາວລາວກໍເຄີຍໃສ່ແບບສູດແບບເດີມໆ. ແມ່ນ ແບບແຕ່ໂບລານພີ່ນ້ອງ. ເອົາ ອ້າຍມາສົ່ງເຄິ່ງທາງ. ເອົາ ພີ່ນ້ອງ ມາສົ່ງໄວ້ສ່ຳນີ້ແຫຼະ. ນີ້ ນ້ອງໆກໍຂຶ້ນເຮືອນຂຶ້ນຊານທຸກຄົນເອີຍ ທີ່ຊີວິດສາວລາວບັນໄດແບບນີ້ທຸກຄົນ. 50,000 ບາດຕິ ປະມານ ກວ່າ 50,000. ຫຼັງຈາກອາບນ້ຳອາບໃນແລ້ວ ຕອນນີ້ຢູ່ຫ້ອງສາວໂສດບໍ່? ຫ້ອງນີ້ນີ້ບໍ່ ເຈົ້ານອນບໍ່ນ້ອງ? ນອນຈັກຄົນ? ສອງຄົນ. ສອງຄົນ ສອງຄົນ. ເພາະວ່ານ້ອງກໍບໍ່ໄດ້ນອນມາຢູ່ເຮືອນໃຫຍ່. ບໍ່ ນອນຢູ່ຮ້ານນີ້. ໃຜນອນເຮືອນ? ໂອ້ ສະແດງວ່າຄັນແຂກມາຢ້ຽມມາຢາມເຈົ້ານີ້ ຄັນແຂກບໍ່ກ້າເມືອກໍໃຫ້ນອນຈຸດນີ້ເນາະ. ບໍ່ ບໍ່ໃຫ້ນອນ. ຢູ່ໃສໃຫ້ນອນນະ? ໃຫ້ນອນ ໃຫ້ນອນນຳກັນເລີຍ. ໃຫ້ນອນຢູ່ໃສ? ເອົາ ຈະວ່ານອນໄດ້ເດ້ເຮືອນເຈົ້າ ເວລາຜູ້ບ່າວມາຫາ. ເຮືອນໃຫຍ່ ເຮືອນໃຫຍ່ພຸ້ນ. ນອນເຮືອນໃຫຍ່. ອັນນີ້ກໍຄືເຈົ້າ ເບິ່ງທຸກຄົນ ຫ້ອງນອນສາວໂສດນີ້ ເຫັນບໍ່? ປະມານສ່ຳນີ້ທຸກຄົນເອີຍ ຫ້ອງນອນ ກໍຄືນ້ອງເອົາດ້ວຍຜ້າຫົ່ມສີມາແອມພີ່ນ້ອງ. ບໍ່ມີ ເນາະ ເຄີຍມີແຫຼະ. ເຄີຍມີບໍ່? ແຕ່ນ້ອງເປີດໄດ້? ບໍ່ເປີດ ບໍ່ເປີດ. ຄັນຜູ້ບ່າວທີ່ຮູ້ຈັກຕ້ອງເປີດ. ທຸກຄົນ ບໍ່ມີ ບໍ່ມີ. ສ່ຳນີ້ແຫຼະ ເບິດແລ້ວ ເບິດແລ້ວ ເບິດແລ້ວເນາະ ເບິດເລີຍ. ໂອ້ ໂຈະຊອດໄວ້ ໜ້າໃສ. ສຳພໍນ້ອງລ້າງດ້ວຍໜ້າ ເອົາດ້ວຍໃບ ໃບຫຍັງ? ໃບລະຕຶງ. ໃບລະຕຶງ. ຈັກໃບຫຍັງທຸກຄົນ ບ່າວຕາກະຊິແປບໍ່ໄດ້ລະ ເພາະວ່າເຮົາກໍເປັນຄົນບ້ານນອກບ້ານນາ. 70,000 ກວ່າບາດຄັບ ໃບລະຕຶ້ງ. ລອໄປ 11 ໂມງຕຸລຸຈູເລີຍພວກ ຈະສອດຕະນາ. ມັນສອດ ມັນສອດຢູ່ໃສກິນນະຈີ. ຂ້ອຍເຫັນເຂົ້າເຈົ້າສຸກແລ້ວເດ້ ຢູ່ແຄມທາງ ຄືບໍ່ຮູດ? ແມ່ນ. ຍັງຈັກມື້? ອົນຈີນ ມື້ໃດຮູດເດີ ບອກບ່າວໄຊເດີ ບ່າວໄຊຊິໄປຮູດ. ຮອດວ່າຍັງສາມມື້ຈຶ່ງຮູດເຂົ້ານະ ຄືຊິຮອດເນາະ ຄັນແດດອອກຫຼາຍເນາະ. ຍັງແຕ່ເບິດອາທິດນີ້ຢູ່. ຮະ? ຍັງແຕ່ເບິດອາທິດຢູ່. ບໍ່ ບໍ່ຮອດບໍ່? ບໍ່ຮອດ. ຕອນນີ້ຊາວເຊີໄປຮູດໝ່ອງໃດ? ຢູ່ດົກນີ້. ໄປເສຍຫຍ້າ. ເສຍຫຍ້າ. ແມ່ນ. ເຂົ້າຈົນຊິຮູດແລ້ວຍັງຊິເສຍຫຍ້າຢູ່. ຍັງບໍ່ໄດ້ສຸກ. ອໍ. 11 ໂມງຈູເລີຍ ລູກພວກຕຣຽບ. ເຈົ້າເອົາກັບຜູ້ໃດວັນນີ້ນະ? ພວກກັບແດດ. ສະແດງວ່າຊາວລາວເຂດໝູ່ບ້ານເຈົ້ານີ້ຕັ້ງດຸທັງຂະຫຍັນນີ້ເນາະ. ແມ່ນ. ຍາມເຮັດໄຮ່ກໍເຮັດໄຮ່ ຍາມເຮັດນາເຮັດນາ ຍາມເສຍຫຍ້າກໍເສຍຫຍ້າ ພີ່ນ້ອງ. ບໍ່ໄດ້ຢູ່ເຮືອນຢູ່ຊານ ເບິ່ງນີ້ ງາມແບບທຳມະຊາດເດ້ ຂະໜາດນ້ອງໄປທາກະແປງທຸກຄົນ. ສາມຄົນ. ອ້າວ ໃສ່ວ່າຊິທາກະແປງ. ເຢີ. ບໍ່ມີແລ້ວ ກະແປງເບິດ. ຂະໜາດທາກະແປງທຸກຄົນ ບໍ່ໄດ້ທາກະແປງກະໃສ່ນີ້ ທາກະແປງແລ້ວນີ້ນະ. ກະແປງຫຍັງສຸດທ້າຍນະ? ແປງອົບ ອົບຜິວບໍ່? ກັນແດດ. ກັນແດດເນາະ. ມີເອງເນາະ ກັນແດດ. ສະບາຍດີເດີບ່າວຄຸນເດີ. ເປັນຈັ່ງໃດ ຫຼັງຈາກທີ່ໃສ່ໃບລຸງຕຶງເຈົ້າ ໜ້າແດງເລີຍເນາະ.